ສະບາຍດີ FC ໄຂ່ໄກ່ໄຂ່ນົມຫວານເນາະ. ມື້ນີ້ເຮົາຈະມາສົນທະນາເລື່ອງໄກ່ ເຮົາຈະມາລົມເລື່ອງສາຍເລືອດກັບສາຍຕາເປັນແນວໃດ. ສາຍເລືອດກໍຄືສາຍພັນດີ ຄັດສັນມາເນາະ ຈາກຕົ້ນເຫຼົ່າດີ ທີ່ວ່ານຳເຂົ້າມາຈາກຊຸມໃຫຍ່ ນີ້ກໍຄືສາຍເລືອດ. ເວລາເຮົາຊິພິຈາລະນາໄກ່ເນາະ ເຮົາກໍຄວນເລືອກຈາກສາຍເລືອດເນາະ ເພາະວ່າສາຍເລືອດນີ້ ໜຶ່ງ ຜ່ານສະໜາມຈິງມາ ສ້າງຜົນງານມາແລ້ວ ເປັນສາຍພັນທີ່ດີເນາະ ແຕ່ວ່າຊິໝັ້ນໃຈ 100% ໄດ້ຈັ່ງໃດ ກໍຕ້ອງວັດກັນເນາະ. ສາຍເລືອດນີ້ ເຖິງວ່າຊິສາຍເລືອດດີປານໃດກໍຕາມເນາະ ແຕ່ວ່າກໍຊິບໍ່ເກັ່ງໝົດທຸກໂຕເນາະ ມັນກໍມີບາງໂຕເກັ່ງໜ້ອຍ ບາງໂຕເກັ່ງຫຼາຍ ບາງໂຕກໍໃຊ້ການບໍ່ໄດ້ເລີຍເນາະ. ເພາະດັ່ງນັ້ນ ເຮົາກໍຊິເບິ່ງຕາມລັກສະນະທ່າທາງມັນ ວ່າມັນເປັນຈັ່ງໃດເນາະ ເພາະວ່າຖ້າວ່າສາຍເລືອດດີຊິເກັ່ງເບິດທຸກໂຕ ກໍເປັນໄປບໍ່ໄດ້ເນາະ ກໍຕ້ອງເບິ່ງຕາມຕົວຈິງເນາະ. ແຕ່ວ່າໃນການເພາະພັດທະນາ ກໍຕ້ອງນຳເຂົ້າຈາກສາຍເລືອດດີກ່ອນເນາະ ມາເພາະ ເຮົາຊິຈຶ່ງໝັ້ນໃຈເນາະ. ແຕ່ວ່າ ເວົ້າເລື່ອງສາຍຕາເດ ສາຍຕານີ້ເຮົາຈະມາເບິ່ງຈາກການຊ້ອມຈິງ ເບິ່ງລັກສະນະທ່າທາງຕົວຈິງ ການສ້າງຜົນງານຈິງເນາະ ລັກສະນະທ່າທາງງາມ ລອຍງາມ ຊ້ອມເຊີງຊົນເຊີງຕີ ຖືກແບບຖືກລັກສະນະເບີແຂ່ງດີ ອັນນີ້ຄືສາຍຕາທີ່ເຮົາເຫັນເນາະ. ແຕ່ວ່າໄກ່ສາຍຕານີ້ ຈະເປັນໄກ່ທີ່ຜ່ານຈາກສາຍຕາເຮົາເນາະ ແລະກໍຜ່ານຈາກສະໜາມຈິງເນາະ ຄືວ່າໄກ່ໃຊ້ໄດ້ຈິງເນາະ. ແຕ່ວ່າເວລາການຈ່າຍລູກ ຈະບໍ່ຄືພໍ່ແມ່ເນາະ ເພາະວ່າສາຍເລືອດມັນຈະບໍ່ຊັດເຈນເນາະ ການຈ່າຍລູກມັນຈະອອກໄປບໍ່ຖືກແນວທາງ ບໍ່ຖືກລັກສະນະ ເກັ່ງກະເກັ່ງບໍ່ຫຼາຍ ເກັ່ງກະເກັ່ງບາງໂຕເນາະ ບໍ່ຄືໄກ່ສາຍເລືອດເນາະ. ຖ້າວ່າເກັ່ງຫ້າຫົກ ມັນກໍຊິປະມານສີ່ເນາະ ຄັນມີໄກ່ຫົກໂຕກໍຊິປະມານສີ່ ປະມານຫ້າເນາະ ເກັ່ງກໍເບິດ ເຮົາກໍໄກ່ສາຍເລືອດເນາະ. ແຕ່ວ່າຖ້າໄກ່ສາຍຕານີ້ ຈະສົມອອກມາຈະໄດ້ໂຕໜຶ່ງເນາະ ມັນຈະແຕກຕ່າງກັນໂຕນີ້ເນາະ ສຳລັບໄກ່ສາຍເລືອດ ແລະ ໄກ່ສາຍຕາເນາະ. ອ້າວ ຝາກກົດໄລກົດແຊ ໄຂ່ໄກ່ຂະໜົມຫວານນີ້ເດີ.